ມື້ນີ້ວັນທີ 25 ເດືອນ 7 ຖືວ່ານ້ຳກະຂຶ້ນຫຼາຍກວ່າມື້ວານ ຍັງນ້ຳຂຸ່ນໄຫຼນອງ. ນ້ຳຂອງ ມື້ນີ້ວັນທີ 25 ເດືອນ 7 ປີ 2025 ກຳລັງຂຶ້ນສູງຈາກມື້ວານຫຼາຍເຕີບ. ມື້ວານວັນທີ 24 ເຂົ້າມາຍັງຈະບໍ່ຫຼາຍປານໃດ. ນີ້ຄືຫາດດອນຈັນນີ້ ຖືວ່າຖ້ວມແລ້ວ ຖ້ວມຮອດປາຍຫຍ້າໝົດແລ້ວ. ເຝົ້າລະວັງນ້ຳຈາກພາກເໜືອລົງມາສົມທົບຕື່ມອີກ. ມື້ອື່ນນີ້ຊິເປັນຈັ່ງໃດ ຖ້າເບິ່ງ. ແຕ່ວັນນີ້ນ້ຳກໍຂຶ້ນສູງກວ່າປົກກະຕິ. ທີ່ຂາດບໍ່ໄດ້ຄືຕອນນີ້ ອາຊີບນັກຫາປາເຮົາ ໂອກາດດີເດ້ ການໃສ່ມອງ ຫຼື ກະດຸງ ຫາກິນຕາມທຳມະຊາດ. ເຂດນ້ຳຂອງ ນ້ຳຂອງເຂດນີ້ ບ້ານຂຸນຕາ ເລີ່ມຂຶ້ນຫຼາຍ. ເຂດບ້ານຂຸນຕາ. ບໍລິເວນຫາດດອນຈັນ ເຄື່ອງຫຼິ້ນເດັກນ້ອຍ ມື້ນີ້ຄືວ່າຂົນເຄື່ອງອອກໝົດແລ້ວ ຂຶ້ນມາເທິງຝັ່ງເດ້ ວ່າຊັ້ນ. ສ່ວນຕະຫຼາດຕົວນີ້ ວານນີ້ຈະຍັງບໍ່ມີນ້ຳເທື່ອ. ແຕ່ວ່າມື້ນີ້ວັນທີ 25 ເດືອນ 7 ປີ 2025 ນີ້ວ່ານ້ຳເຂົ້າເຕັມແລ້ວຕະຫຼາດ. ວານນີ້ເພິ່ນແຕ່ຂົນເຄື່ອງກັນອອກ ພາກັນອອກມາແລ້ວ. ພໍດີມື້ນີ້ນ້ຳເຂົ້າເຕັມຮຽບຮ້ອຍ ຂາຍບໍ່ໄດ້ແລ້ວ. ແຕ່ວ່ານ້ຳຂຶ້ນໄວ ມື້ວານນີ້ມາ ຖືວ່າຍັງຢູ່ ນ້ຳຍັງບໍ່ເຂົ້າ ແຕ່ສຳລັບມື້ນີ້ຄືນ້ຳເຕັມຮຽບຮ້ອຍ. ມື້ນີ້ກໍສ່ຳນີ້ເນາະ ມາອັບເດດສະພາບນ້ຳຂອງໃຫ້ຟັງ ປະຈຳວັນທີ 25 ເດືອນ 7 ປີ 2025. ມື້ນີ້ກໍຂອບໃຈທີ່ຮັບຊົມຕິດຕາມເນາະ ຝາກກົດຊັບສະໄຄຣບ໌ ກົດກະດິ່ງໃຫ້ແດ່ເດີ ດຽວຈະມາອັບເດດໃຫ້ຕື່ມອີກ ເຫດການເປັນຈັ່ງໃດ. ຂອບໃຈເຈົ້າ.